ສະຫວັດດີຄັບ ຊ່ວງນີ້ເຂົ້າຢູ່ໃນການຄົນລ່າທ້າຜີນະຄັບພີ່ນ້ອງ. ເຮົາຈະໄປຫາ ເນັດນະຄັບ ເນັດຟຣີ ນີ້ ເຮົາກຳລັງຈະໄປພິສູດວ່າໜໍ່ໄມ້ຕົງນັ້ນມີຫຼືໄມ່. ວ່າຊິປິດຄລິບກໍບໍ່ໄດ້ປິດເນາະພີ່ນ້ອງເນາະ. ສຸດທ້າຍ ສຸດທ້າຍກໍມາເກັບ ສຸດທ້າຍກໍມາຕູດຢູ່ສານພະພູມນີ້. ບ່ອນດຽວນີ້ ຫາຢູ່ໃສບໍ່ໄດ້ ຫາໄດ້ແຕ່ໝ່ອງດຽວ. ຂໍນຳເພິ່ນ. ກາບສະບາຍດີອີກຄັ້ງເນາະ ໃນ EP ຕໍ່ມາເນາະ. ມື້ນີ້ກະຫຼັງຈາກທີ່ວ່າສານພວກອັນນ່ານີ້ລຽບຮ້ອຍ ແລ້ວກະແຂ່ງກັນເກມຫຍັງລຽບຮ້ອຍຫັ້ນເນາະ ກະໄດ້ມີໂອກາດແບບວ່າ ໂຢເພິ່ນກັບຄົນໃນເມືອງເດ້ ບໍ່ເຄີຍຫາໜໍ່ຈັກເທື່ອ ແມ່ນບໍ່? ເຄີຍບໍ່ລະ? ບໍ່ເຄີຍ. ແໜ ເພິ່ນເປັນເດັກເມືອງກົງເດ້ ຄືຕ້ອມກັບເທວັນນີ້ຄົນບ້ານນອກຄອກນາເນາະ ມາແຕ່ຊົນນະບົດພຸ້ນ ຢູ່ພູຢູ່ຜາພຸ້ນແຫຼະເນາະ ແຕ່ກະຫາໜໍ່ບໍ່ເປັນ ຕ້ອມກະໄດ້ ມີແຕ່ເທວັນເປັນ. ສະນັ້ນລະແມ່ນມື້ນີ້ຊິໃຫ້ເທວັນເພິ່ນນຳພາຫາໜໍ່ລອງເບິ່ງວ່າ ຊິໄດ້ສ່ຳໃດ ເພິ່ນຊິເອົາໄປຕ້ອນແມ່ເພິ່ນ ເພາະວ່າແມ່ເພິ່ນກໍມັກກິນແກງໜໍ່ຫັ້ນແຫຼະ ແລ້ວກໍເພິ່ນກໍມັກເອງຫັ້ນແຫຼະເນາະ. ລອງເບິ່ງວ່າໜໍ່ທຳມະຊາດມັນຊິໄດ້ຫຍັງແດ່. ໄປ ໄປກັນເລີຍ ຄາດໄປເລີຍນະ. ເລີ່ມຈາກແລກໆນີ້ ເອົາຢູ່ນີ້ເລີຍກ່ອນນີ້ ນີ້ ສ່ຳໃດໄດ້ນີ້ເທວັນ? ສ່ຳນີ້ໄດ້ແມ່ນບໍ່? ສ່ຳນີ້ນີ້ນະ ເວລາຫາເຮັດຈັ່ງໃດບັດນີ້? ຫັກເອົາເລີຍຫວາ? ຫັກເອົາເລີຍກໍໄດ້ ຊິເລີຍ ໄດ້ຫວາສ່ຳນີ້? ເອົາ ຄືອອກຍາວແທ້. ນີ້ເອົາບ່ອງມານີ້ນະ ຫວາ? ເອົາບ່ອງມາກໍໄດ້. ໂອ້ ຊິຫວາ? ຕ້ອງຟັງຄົນຊຳນານ. ອ້າວ ໜໍ່ມັນນີ້ ໃຫ້ອັນຄົນໃນເມືອງ ໃຫ້ຄົນໃນເມືອງເດັດເອົາໄດ້ແມ້. ອັນນີ້ບໍ່ແມ່ນຫວານີ້? ແມ່ນ. ເອົາໄດ້ບໍ່ລະ? ນີ້ຢູ່ ນີ້ ເຂົາຮຽກໜໍ່ອະໄລ? ເອົາຍາວປານນີ້ພຸ້ນຫວາ? ຍາວ ອັນນີ້ກໍໄດ້ຫວານີ້? ໄດ້ ສ່ຳນີ້ກໍໄດ້. ເຂົ້າຫົວຫວາ? ໜໍ່ໄມ້ ໄດ້ຫວານີ້? ໄດ້. ເລີ່ມຈາກສານພະພູມນີ້ກໍໄດ້ແລ້ວເນາະ ແກງໜຶ່ງນີ້. ຕູດເຈົ້າທີ່ກ່ອນ. ໄປ ໄປ ຫຼັງຈາກເຮົາຕູດເຈົ້າທີ່ໄດ້ແລ້ວກໍຕູດບ່ອນຕໍ່ໄປ. ເຮົາຊິເຂົ້າໄປໃນປ່າ ໄປ ໄປປ່າຟ້າພຸ້ນ. ເອົາ ເອົານີ້ ເອົານີ້ ດິວ ດິວ ສຽບເອົາເດີ. ໄປເລີຍ ໄປ ໄປ ໄປ. ເຂົ້າໄປໃນປ່ານີ້ເລີຍເຮົາ. ປາດໂທ້ ເນາະ ມີແຕ່ຄົນຫຼໍ່ໆເນາະ ເຮົາເນາະ. ມືກ້ອງກໍຫຼໍ່ສຸດຕົວະ. ຕູ້ຟັນກະ ເພິ່ນກະ ເມຍເພິ່ນບໍ່ສະບາຍ ເພິ່ນກໍເປັນໄດ້ອອກໄປເນາະ ກໍເລີຍມີແຕ່ພໍ່ດຽວນີ້ທີ່ເຝົ້າສວນ. ໂອ້ຍ ປັກຕີນເລີຍ. ຕູ້ຟັນມາຮອດບ່ອນນີ້ນະ ມື້ນັ້ນນະ ລາວໄດ້ບັກຫຼາຍໆ ຈັກລາວເອົາມາແຕ່ທາງໃດ. ຕໍ່ໄປ ຕໍ່ໄປ ລາວຢື້ມານະ ເທວັນ. ໂອ້ຍ ທຸລະກັນດານນີ້ເນາະ ແບກກິວ. ເຮົາຄືບໍ່ເຫັນ ບັດຕູ້ຟັນເຫັນບັກອີ່ດີເດ້. ເຫັນບໍ່ເທວັນ? ບໍ່ແມ່ນ ບໍ່ແມ່ນ. ໄປ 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 ເຂົ້າໄປໃນ ເຂົ້າໄປໃນ ໄປແມ່ບັກໃນເມືອງ. ມັນມີງູອະ? ຊິມີ ໂອ້ ຢ້ານຫຍັງກໍສ່ຳງູ ງູຄອກງູຂຽວຊື່. ເຂົ້າໃນປົງໃນປ່າ ຢ່າຖາມຫາງູ ຢ່າຖາມຫາຜີ. ໄປ ແຍກຍ້າຍກັນບັດນີ້ນະ. ລອງເບິ່ງໝູ່ດູ ລອງນຳອັນນະ ຄົນໃນເມືອງເບິ່ງດູ ຊິໄດ້ສ່ຳໃດ. ໄປ ແຍກຍ້າຍກັນ. ຕອນນີ້ເຮົາກໍຈະມາເບິ່ງຄົນໃນເມືອງເນາະ ຄົນໃນເມືອງມາຫາໜໍ່ໄມ້ເນາະ. ຄົນໃນເມືອງເພິ່ນບໍ່ເຄີຍຫາໜໍ່ໄມ້ ເພິ່ນວ່າ. ມັນເມື່ອຍແລ້ວເນາະ. ເພິ່ນຊິເອົາໄປຕ້ອນແມ່ເພິ່ນ. ໄປຕ້ອນອີ່ແມ່. ອັນນ່າມາຕິ ເອົາໄປຕ້ອນ ອີ່ແມ່ເນາະ ໄປຕ້ອນແຟນ ຕ້ອນຜູ້ສາວ. ໄປ ຍ່າງຕົວະ ເອົາສະລັນເດ້ ຍ່າງໄປລະ. ໂອ້ ມັນມຸດໄດ້ບໍ່? ໄປ ໄປ ເຮົາໂຄ້ງກັບເຮົາ. ໃຊ້ໝູ່ນີ້. ຕອນນີ້ ຕອນກໍພໍແລ້ວເນາະ ກໍພໍຫຍັງກໍບໍ່ຮູ້. ເດ້. ໂອ້ ບໍ່ໄດ້ລະ ບໍ່ໄດ້ລະ. ຄືເຂົາຫາກັນໄດ້ວະ ຄືວ່າໄດ້ຫຼາຍໆ ມັນມາຊອກເອງຄືໃດບໍ່ເຄີຍເຫັນ. ເຂົາຖາງໄປແລ້ວ. ຮະ? ເບິ່ງແຕ່ຮອຍຟ້າເຂົາບໍ່ຖາງ. ເອົ້າ ມັນກໍຊິໄດ້ເດ້ລະຫວາ ກໍນ້ອງກໍລອງຊອກເບິ່ງ. ໄປ ໄປ ເຂົ້າໄປເຕີມ ເຂົ້າໄປເຕີມ. ເຮົາຈະເຂົ້າໄປເບິ່ງ ມັນໄດ້ຢູ່ຫວາ ໝ່ອງເລິກໆເນາະ. ນີ້ ຮຽນຍັງບໍ່ຮູ້ ຍັງບໍ່ໄດ້ລະ. ອັນນີ້ມັນຕຸປັ້ນເອົາຫາໄດ້ຫຼາຍແທ້ວະ. ຈັກວ່າເອົາຢູ່ທາງໃດ ທາງເທິງນີ້ເດ້ ຫາເປັນຢູ່ຫວາ ເທວັນ. ສະຫຼຸບໜໍ່ໄມ້ບໍ່ມີເນາະພີ່ນ້ອງ ຈັກມາຫາຫຍັງ. ຮູ້ສຶກວ່າ ໜໍ່ໄມ້ມີຄົນມາຫາແລ້ວ. ນີ້ແມ່ນຮ່ອງຮອຍການຕັດເນາະ. ນີ້ ໂຕນີ້ລະ ໄປ. ໂອ້ຍ ບໍ່ເຫັນນະ ບໍ່ມີດອກ. ແຕ່ວ່າເທວັນຢູ່ໃສ? ເທວັນເຫັນແຕ່ເງົາຢູ່ນະ ຮອດພຸ້ນລະ. ໄປ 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 ນຳໄປຫາເທວັນໄປ. ໂອ້ຍເນາະ ໂຢ ລອງຫາໃຫ້ມັນໄດ້ຈັກອັນເບິ່ງດູ. ພະຍາຍາມຢູ່ ຕ້ອງຊອກຫາ. ນີ້ ເຮີ້ຍ ອ້ວນ ນີ້ຄືການແຕ່ງໂຕຂອງຄົນເຮົາຫາໜໍ່ໄມ້ເນາະ. ນີ້ ໃສ່ອີຊີເນາະ ໃສ່ເກີບອີຊີມາຫາໜໍ່ໄມ້. ຈັບ ຖືກໄອ້ສະລັນຕົວະ ຖືກໄອ້ສະລັນວ່າຕົວະໄປບຸນ. ໃຫ້ຕົວະໄປບຸນ. ພາເຮົາໄປບຸນຊ້າງຄືກັນ. ເອົ້າ ຕ້ອງຫາຈັ່ງໃດລະບາດນີ້? ເຂົາມາຫາເນາະ ມັນກໍຫຼາຍ ຍ່າງຕາມທາງຂອງມັນເອົາ. ໄປ ໄປເບິ່ງອີກປ່າໜຶ່ງໄປ ເຮົາໄປ ເຮົາໄປເບິ່ງອີກປ່າໜຶ່ງກ່ອນໄປ. ໄປ ປ່າຢູ່ຕົວ ອັນນີ້ເທົ່າໃດລະ? ເອົາ ຫາກໍກົດໄດ້ 2 ນາທີນະ ແຕ່ຫຼິ້ນບາດນີ້ນະ. ໂອ້ ຂ້ອຍຢຸດລະ. ວ່າຢຸດບາດໜຶ່ງແລ້ວຫວາ? ອັນ ເທວັນເອີຍ ໂອ້ ໄດ້ຍິນແຕ່ສຽງ. ໄປເບິ່ງອີກປ່າໜຶ່ງໄປ ປ່າບ່ອນເຮົາເຮັດອັນນັ້ນນະ. ອັນນີ້ບໍ່ມີລະປ່ານີ້ ບໍ່ມີແລ້ວ ຖືກຫາ ແກງໝົດລະ. ແຕ່ແຊບເດ້ລະ ໜໍ່ຫາໃໝ່ໆ ນີ້ ໄດ້ສອງອັນຕັ້ງແຕ່ເຂົ້າມານີ້. ເອີຍ ເຂົາຊອກເອົາເບິດແລ້ວ ອ້າຍສະລັນ ເບິ່ງແດ່ ເຂົາ ເຫຼືອແຕ່ອັນນັ້ນ ເບິດແລ້ວ. ທາງເທິງມີຫຍັງບໍ່ມີເລີຍຫວາ? ໂອ້ຍ ເອົາໄດ້ ເຂົາເອົາແລ້ວ. ໄປ ໄປເບິ່ງຝັ່ງພຸ້ນໄປ. ເຂົາຖາງເດ້ ມັນອັນນັ້ນນະ. ໄປ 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 ຢຸດກ່ອນ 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 ເຮົາຊິໄປເບິ່ງອີກປ່າໜຶ່ງໄປ. ເອົາ ພີ່ນ້ອງ ເຮົາກຳລັງວາງແຜນ ກຳລັງຊິລັກມັນ. ສະບາຍດີຄັບພີ່ນ້ອງ ເຮົາຊິມາລັກມັນ ເຈົ້າຂອງເຂົາກໍບໍ່ຢູ່ ເຮົາກໍຊິມາລັກເອົາບາດນີ້. ເຮົາຕ້ອງເຂົ້າທາງດ້ານນີ້ ວາງແຜນສອງຄົນນະ ສອງຄົນເຮົາຊິໄປລັກມັນ. ນີ້ກໍຄືທາງເຂົ້າ ທາງເຂົ້ານີ້ນະຄັບ ນີ້ມັນນີ້ ເຮົາຊິເອົາມັນໄປເຜົາກິນ. ມາຂາສັ້ນ ປ່ຽນໄປພຸ້ນ. ນີ້ຄືກູບໍ່ໄດ້ດອກ. ອັນນີ້ນີ້ແມ່ນເຮົາຈະເປັນການຜະຈົນໄພແບບອາເມຊອນຂອງແທ້. ແປັບໜຶ່ງ ໃຫ້ມືກ້ອງໄປກ່ອນ ໃຫ້ມືກ້ອງໄປກ່ອນ. ໂອ້ ເຊຍ ໄປ ນາຍພານ ຫັນໜ້າ ນາຍພານ ພານ ເດວະນຳນະ ເດ້ ພຸ້ນນະ ສູມນະ ພຸ້ນນະ. ເຫັນແຕ່ຊຸດດຳນີ້ບໍ່ແມ່ນໂຈນນະພີ່ນ້ອງ. ແມ່ນ ໂອ້ ມີແຕ່ຊາຍຊຸດດຳໝົດນະ ຢູ່ນີ້ເນາະ. ເອີ ດຳໝົດເລີຍ ດຳຄືນັກລ່າແລ້ວນີ້. ເຫັນໃສ່ຊຸດດຳແຕ່ງຕົວຫຼໍ່ໆງາມໆນີ້ ຖືກໄອ້ສະລັນຕົວະມາ ຕົວະມາ. ຕອນນີ້ນັກຊິພາຄົນຄຸ້ນຊິນຊຳນານ ແມ່ນບໍ່ວະ? ໃຊ່ລະ ກູເວົ້າດອກ. ບ້ອງໃຜອະ? ແມ່ນບ້ອງ ໂອ້ ເລື້ອຍໆ ເລື້ອຍ ໆ ງ່າຍໆ ຫາໂຄດງ່າຍເລີຍ. ພີ່ນ້ອງ ພີ່ນ້ອງ ນີ້ຄືປ່າທີສອງ ແຕ່ບໍ່ມີໜໍ່ໄມ້ ມີແຕ່ໜາມ. ບໍ່ມີແມ່ນບໍ່? ເອົາ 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 ເອົາໄປ ເຮົາຈະໄປ ເອົາເບິ່ງຂຸມນັ້ນເບິ່ງດູ ເຫັນໄໝ? ມັນຈະເຂົ້າໄປເລິກໄໝ ຢ້ານຫຼົງປ່າ. ໄປຍັງ? ລືມ ມັນບໍ່ຊົມເລີຍ ລືມ ມັນບໍ່ຊົມ ມັນບໍ່ມີ. ຖ້າລາວຫຼົງປ່າ ລາວເປີດ GPS ນະ. ແລ້ວຊິເບິ່ງກໍໜໍ່ໄມ້ໂຕທີສອງ ແຕ່ກໍບໍ່ມີຄືເກົ່າ. ເປັນຫຍັງເນາະ? ຖືກຕົວະອີກແລ້ວ ກໍບໍ່ມີ. ສະຫຼຸບແມ່ນບໍ່ໄດ້ ຈົບ. ປ່າຊ້າເວນ ແລ້ວແຕ່ ໄປໂລດ ໄປໂລດ. ຄົນລ່າຜີ ຄົນອວດຜີ. ສະຫວັດດີຄັບ ຊ່ວງນີ້ເຂົ້າຢູ່ໃນການຄົນລ່າທ້າຜີນະຄັບພີ່ນ້ອງ. ເຮົາ ຈະໄປຫາ ເນັດນະຄັບ ເນັດຟຣີ ນີ້ ເຮົາກຳລັງຈະໄປພິສູດວ່າໜໍ່ໄມ້ຕົງນັ້ນມີຫຼືໄມ່. ຖ້າບໍ່ມີ ເຮົາກໍຈະຖິ້ມກ້ອງປະໝ່ອງນັ້ນເລີຍ. ວ່າໄປເໝິດນະມຶງຢູ່ດຽວ. ພວກເຮົາກະຢາກກິນເຂົ້າຄືກັນ. ຕອນນີ້ແບັດໂທລະສັບເຮົາກະເບິດຄືກັນເນາະ. ແຕ່ຈັງຫວະນີ້ພີ່ນ້ອງ ອ້າຍສະນັ້ນລະໄປລະຜູ້ດຽວ. ແຕ່ຊ່ວງນີ້ບັກອ້ວນພາເຮົາມາບຸນ້ຳເນາະ. ເພື່ອ ໂອ້ຍ ຈັງຫວະ ໄປແລ້ວ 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 ໄປ ເຮົາຈະມາດູ ເຖິງຕົວແລ້ວ ບໍ່ມີດອກ. ຄືຂຽວນີ້ ຄືນີ້ນະ ຄືໄດ້ລະ. ຫາເບິ່ງ ນີ້ ຄືຊິປາຍພຸ້ນນະ ຕົວຍອດໃໝ່ນີ້. ໂອ້ຍ ຕາຍເນາະ ເປັນປະສົບການທີ່ແບບບໍ່ເຄີຍມາຫາໜໍ່ດ້ວຍຕົວເອງ ມີແຕ່ມານຳສຸຟັນກໍໄດ້ຢູ່ສອງສາມຫົວ ຕ້ອງໃຫ້ຜ່ານເທວັນແຫຼະ. ແມ່ນເທວັນໜໍ່ນະ ມີຢູ່ເທວັນ ເອີ ວ່າຍັງໄດ້ຜ່ານ ມີຢູ່. ເຮົາໄປຕິດຕາມນາຍພານເນາະ. ແມ່ ກູຈະໄດ້ກິນໜໍ່ໄມ້ແນ່ໆ. ແມ່ເຈົ້າຄົງພູມໃຈທີ່ເຈົ້າເອົາໜໍ່ໄມ້. ແຕ່ຄົນຫາບໍ່ແມ່ນບັກໂຢ. ພູມໃຈທີ່ມັນເອົາໄປໃຫ້. ເຫັນວ່າ ບໍ່ເຫັນຈັກຫົວປານນີ້. ໃສ່ຮາຄິເດ້ ຮາຄິສັງເກນຮະ. ຂໍໜໍ່ໄມ້ເອີຍ. ອັນນີ້ເຮົາຈະຂໍໜໍ່ໄມ້ຈາກ ໃສ່ຮາຄິໜ່ອຍ ໄປໄດ້ພານເບຍ. ຕອນນີ້ເຮົາກໍຫາໜໍ່ໄມ້ເຫັນຢູ່ສອງໜໍ່. ບໍ່ ເຫັນເຂົາເອົາຢູ່ທາງເທິງນຳກໍນອນນະ. ຍອດອ່ອນຕິທາງເທິງຫະ ທາງເທິງຫະຍອດອ່ອນ ແຕ່ມັນຢູ່ສູງ ສູງສຽດຟ້າ ແນມບໍ່ເຫັນ. ຄວາມມືດຫາຍໄປ ແສງທອງສ່ອງໃຈເຂົ້າມາ. ໃຜຢາກຈ້າງອັດສະຫຼາດໄປຮ້ອງເພງກໍຈ້າງໄດ້ເດີ ຄ່າຕົວບໍ່ແພງດອກ ເບຍລັງໜຶ່ງຈົບ. ແມ່ນແລ້ວ. ແຕ່ຍາມເມົາແລ້ວຮ້ອງບໍ່ເປັນຕາສະແຕກ. ດິນລາວມີຄວາມຮົ່ມເຢັນ. ນັ້ນພີ່ນ້ອງ ສະຫຼຸບວ່າເຮົາບໍ່ໄດ້ເນາະ ກະຊິບໍ່ໄດ້ຫຼາຍປານໃດ ເພາະວ່າມັນກະບໍ່ມີ. ເປັນຫຍັງບໍ່ມີ? ເຂົາຫາເບິດແລ້ວ ແລ້ວກະອ້າຍສະຫຼາດກະຕົວະພວກເຮົາມາອີກຄືເກົ່າ. ຕອນນີ້ຊ່ອງອ້າຍສະຫຼາດ Channel ແມ່ນຖືກເບຍ ບີເບຍ ຢູທູບເນາະ ຖືກຍຶດລຽບຮ້ອຍ ເພາະວ່າເຈົ້າຂອງຊ່ອງຈັກໄປໃສກໍບໍ່ຮູ້ເນາະ. ສະຫຼຸບວ່າກັບບໍ່ໄດ້ ໄປຫາຊື້ແຄມທາງເອົາເພິ່ນວ່າ. ສະຫຼຸບກໍແມ່ນໄດ້ເທົ່າໃດ? ໄດ້ແຕ່ສອງຍອດ. ໂອ້ຍ ໜໍ່ໄມ້ລຸບຕາຍ ມີແຕ່ໄປຊື້ແຄມທາງຈົບບາດນີ້ເນາະພີ່ນ້ອງ ໄດ້ບໍ່ຫຼາຍ. ເອົາລະ ຕອນນີ້ເຮົາກໍຊິອອກມາຮອດທາງອອກແລ້ວ ເພາະວ່າໄດ້ຫຼາຍໄດ້ໜ້ອຍກໍບໍ່ຮູ້ສ່ຳໃດ ເພາະໜໍ່ໄມ້ທາງນຳຮ້ານວັນເພິ່ນເນາະ. ໄດ້ແລ້ວ ຈັ່ງໃດຕໍ່ບັດນີ້? ຕອນນີ້ເຮົາກໍບໍ່ຢາກເຂົ້າໄປເລິກຫຼາຍປານໃດເນາະ ເພາະວ່າເຂົ້າໄປທາງນັ້ນຫຼາຍກະເຂົ້າໄປເຂດປ່າຊ້າເນາະ ຢ້ານເຈດສຸກີນ້ຳເນາະ. ໃສ່ເທວັນ ເອົານ້ອງມາສະຫຼຸບເບິ່ງດູ ໄດ້ຫຼາຍບໍ່? ບໍ່ແທ້ ໄດ້ຜູ້ໜຶ່ງນີ້. ປ້າ ໄດ້ຫຼາຍແທ້ ໄດ້ສອງບ່ວງໝົດ ກິນສອງບ່ວງ ຢາກຕັກບ່ວງດຽວ ຍາດກັນກິນກັບແມ່ມັນ. ໂອ້ຍ ແຕ່ວ່າບໍ່ເປັນຫຍັງເນາະ ດຽວຕ້ອມຊິພາໄປຊື້ຢູ່ຕາມແຄມທາງເອົາ ເພາະວ່າເຮົາກະເປັນແບບບໍ່ຄ່ອຍມາຫາໜໍ່ ເຮົາກໍເລີຍບໍ່ມີປະສົບການດ້ານນີ້. ຄັນເປັນອູ່ລອງຊານບໍ່ຊິສະບາຍຫາໜໍ່ນີ້ ເປັນງານຖະໜັດຂອງເພິ່ນເນາະ. ຕອນນີ້ຕ້ອມກັບທຸກຄົນກະຊິກັບເຂົ້າໄປໃນສວນກ່ອນ ແລ້ວກະໄປເບິ່ງວຽກ ຄືຊິບໍ່ມີຫຍັງແລ້ວແຫຼະເນາະ. ໂອເຄ ໃຜມັກຄລິບນີ້ກໍຢ່າລືມໄປກົດໄລ ກົດແຊ ກົດຊັບສະໄຄຣບໃຫ້ຕ້ອມແດ່ເດີ ເພື່ອເປັນກຳລັງໃຈໃຫ້ຕ້ອມເຮັດຄລິບຕໍ່ໄປໃນເວລາວ່າງ. ໂອເຄ. ຂໍຂອບໃຈ ບາຍບາຍ ບາຍ. ວ່າຊິປິດຄລິບກໍບໍ່ໄດ້ປິດເນາະພີ່ນ້ອງເນາະ. ສຸດທ້າຍ ສຸດທ້າຍກໍມາ ເກັບ ສຸດທ້າຍກໍມາຕູດຢູ່ສານພະພູມນີ້ແຫຼະ. ບ່ອນດຽວ ຫາຢູ່ໃສບໍ່ໄດ້ ຫາໄດ້ແຕ່ໝ່ອງດຽວ. ຂໍນຳເພິ່ນ ໄດ້ຫົວໃຫຍ່ຫົວໜຶ່ງນີ້ ໄດ້ຫົວດຽວນະ. ກໍເຕັມກຳມື ຕູດຢູ່ໝ່ອງດຽວນີ້ແຫຼະ ໄດ້ຫຼາຍສຸດ. ເກັ່ງແທ້ຕ້ອມນີ້ ຕ້ອມຫາໜໍ່ນີ້. ເຮີ້ຍ ມີອີກອັນໜຶ່ງນີ້ ນີ້ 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 ຫັ້ນ ເກັ່ງແທ້ສາລັນນີ້. ໂອ້ຍ ນີ້ອີກອັນໜຶ່ງ. ພໍແຕ່ມັນມີໜໍ່ອອກມານະ. ແຕ່ອັນນີ້ກໍຢາຊະ. ສະຫຼຸບບໍ່ໄດ້ຢູ່ໃສໄກ ໄດ້ຕູດຢູ່ລາສານພະພູມຈ້າ. ແຄ່ນີ້ ບາຍ.